ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ເຮົາຈະນຳສະເໜີເລື່ອງລາວຕ່າງໆ ພິທີກຳຕ່າງໆ ກ່ຽວກັບຊົນເຜົ່າອາຄາເນາະ ໃຫ້ທ່ານຜູ້ຊົມໄດ້ຮັບໄດ້ຮູ້ນຳກັນເນາະ. ວັນນີ້ເຮົາຈະມາສະເໜີຕອນອາຄາກັບອີກໍຕ່າງກັນບໍ່ເນາະ, ເປັນຫຍັງຕ້ອງເອີ້ນພວກເຮົາວ່າອີກໍເນາະ, ມັນມາຈາກໃສເນາະ. ດຽວມື້ນີ້ຊິໄຂຄຳຕອບໃຫ້ທ່ານຜູ້ຊົມໄດ້ຮັບໄດ້ຮູ້ນຳກັນເນາະ. ໂອເຄ ໄປກັນເລີຍ. ຄືຫຼາຍໆຄັ້ງເນາະ ຂ້ອຍໄດ້ຍິນມາຕະຫຼອດຄຳວ່າອີກໍ ຫຼືວ່າລາວກໍ ຫຼືວ່າກໍເນາະ ທີ່ເອີ້ນພວກອາຄາວ່າເອີ້ນກໍບໍ ຢ່າງທີ່ບອກໄປ ລາວກໍບໍ ອີກໍບໍນີ້. ເວລາຕັ້ງແຕ່ນ້ອຍໆ ແລະ ຕັ້ງແຕ່ຂ້ອຍຈຳຄວາມໄດ້ເນາະ ເວລາຂ້ອຍໄປຮຽນນີ້ ເຂົາເຈົ້າວ່າ ໂອ້ ບັກອັນນີ້ເປັນກໍເດີ ບັກອັນນີ້ເປັນອີກໍເດີ ບັກອັນນີ້ເປັນລາວກໍເດີ ປະມານນີ້ ກາຍເປັນຄຳບູລີແບບຕ່າງໆນານາເນາະ ເຮັດໃຫ້ແບບຮູ້ສຶກວ່າເຂີນອາຍເນາະ ເວລາເຂົ້າໄປຢູ່ນຳໝູ່ທີ່ບໍ່ແມ່ນຊົນເຜົ່າອາຄາດ້ວຍກັນຫັ້ນນະ. ກໍເລີຍວ່າ ມີຂ້ອງໃຈເນາະວ່າເປັນຫຍັງຕ້ອງເອີ້ນພວກຂ້ອຍວ່າອີກໍເນາະ ທັງໆທີ່ໃນພາສາຊົນເຜົ່າອາຄາບໍ່ໄດ້ມີຄຳວ່າອີກໍ ຫຼືວ່າລາວກໍ ຫຼືວ່າກໍຫັ້ນນະ ບໍ່ເຄີຍມີ. ເປັນຫຍັງຕ້ອງເອີ້ນພວກຊົນເຜົ່າອາຄາວ່າອີກໍເນາະ. ກໍເລີຍວ່າຂ້ອຍໄດ້ໄປສຶກສາເບິ່ງຫຼາຍໆຕຳລາ ຫຼາຍໆ ທັງການເລົ່າປາກຕໍ່ປາກແດ່ເນາະ. ຄືຄຳວ່າອີກໍນີ້ ຄຳຕົວນີ້ມັນມາຈາກ ຕ້ອງຍ້ອນເວລາກັບໄປຊ່ວງພຸ້ນ ປະມານຈັກຮ້ອຍປີບໍ່ຮູ້ ປະມານ 100 ກວ່າປີແລ້ວມັ້ງເນາະ ຕອນນີ້ເນາະ. ຄືສະໄໝນັ້ນ ອານາຈັກສິບສອງປັນນາເນາະ ມັນເປັນອານາຈັກຂອງລື້ເນາະ ຊົນເຜົ່າໄຕລື້ ແລ້ວກະໃນອານາຈັກສິບສອງປັນນານີ້ ມັນຈະມີຊົນເຜົ່າອາຄາຢູ່ລວມກັນ. ຄືເວົ້າງ່າຍໆເລີຍ ຊົນເຜົ່າອາຄາກັບຊົນເຜົ່າໄຕລື້ ມັນມີຄວາມກ່ຽວພັນກັນເລື່ອງການຕັ້ງຖິ່ນຖານແມ່ນຫຍັງເນາະ. ຖ້າວ່າມີຊົນເຜົ່າໄຕລື້ຢູ່ໃສເນາະ ຊົນເຜົ່າອາຄາກໍມີຢູ່ຫັ້ນ. ຢ່າງເຊັ່ນຢູ່ລາວເນາະ ຢູ່ເມືອງສິງບໍຊີ້ນະ ເມືອງສິງ ຫຼວງນ້ຳທາບໍຊີ້ນະ ຢູ່ເມືອງຍອດອູ ແຂວງຜົ້ງສາລີຊີ້ນະ ຕົວຢ່າງເນາະ ມັນຈະມີຊົນເຜົ່າລື້ຫຼາຍກວ່າໝູ່ ແລ້ວກະມີອາຄາຫຼາຍເດ້ຫັ້ນນະ. ຖ້າວ່າມີຊົນເຜົ່າລື້ຢູ່ໃສ ຊົນເຜົ່າອາຄາກໍຢູ່ຫັ້ນເນາະ. ແລ້ວກະຢູ່ ຢ່າງເຊັ່ນຢູ່ເມືອງນາໝໍ້ບໍ ຢ່າງນີ້ກະມີອາຄາ ມີລື້ປົນກັນ ຫຼືວ່າບ່ອນທີ່ຕົ້ນກຳເນີດຂອງຊົນເຜົ່າໄຕລື້ກໍຄືສິບສອງປັນນາເນາະ ແລ້ວກະຈະມີອາຄາກໍມາແຕ່ຫັ້ນແຫຼະ ຄືມາແຕ່ທາງຕອນໃຕ້ຂອງປະເທດຈີນ ມົນທົນຢູນນານຫັ້ນແຫຼະທຸກຄົນເນາະ ຢູ່ບ່ອນດຽວກັນກັບລື້ກັບອາຄາ. ຢ່າງທີ່ຂ້ອຍບອກໄປເນາະ ທຸກວັນນີ້ການຕັ້ງຖິ່ນຖານແມ່ນຫຍັງ ຈະມີແບບຊົນເຜົ່າອາຄາກັບຊົນເຜົ່າໄຕລື້ ເຂົາແບບມີການຄ້າຂາຍ ມີການແລກປ່ຽນ ມີການ ຄືເວົ້າງ່າຍໆ ຄືເປັນເຜົ່າທີ່ຢູ່ດ້ວຍກັນມາຕະຫຼອດ ຕັ້ງແຕ່ຂ້ອຍເຫັນເນາະ ຫຼາຍໆບ່ອນເດ້ ຕາມທີ່ຂ້ອຍສັງເກດເນາະ. ແລ້ວກໍຍ້ອນກັບໄປ ເຮົາຈະເລົ່າຄືນວ່າອີກໍມາຈາກໃສເນາະ. ຍ້ອນກັບໄປປະມານ 100 ກວ່າປີບໍເນາະ ຕອນນັ້ນອານາຈັກສິບສອງປັນນາເປັນແບບອານາຈັກ ເປັນ ບໍ່ມີຈີນມາປົກຄອງເທື່ອຫັ້ນນະທຸກຄົນເນາະ ຢູ່ໃນໃຕ້ການປົກຄອງຂອງເຈົ້າຟ້າລື້ຫັ້ນແຫຼະທຸກຄົນ. ສະໄໝນັ້ນເນາະ ອານາຈັກສິບສອງປັນນາເກີດມີເສິກມີສົງຄາມກັນລະຫວ່າງຫໍ ຫຼືວ່າຈີນ ຢູ່ຈີນກັບອານາຈັກສິບສອງປັນນານະ. ເຊິ່ງຢ່າງທີ່ບອກໄປເມື່ອກີ້ເນາະ ຄົນສິບສອງປັນນາຫັ້ນຈະມີຄົນອາຄາ ມີລື້ປົນກັນຫັ້ນນະ ກໍເລີຍວ່າຈະມີແມ່ທັບແມ່ນຫຍັງຫຼາຍໆເກີດຂຶ້ນໃນອານາຈັກສິບສອງປັນນາເນາະ. ເຊິ່ງໜຶ່ງໃນນັ້ນກໍມີແມ່ທັບຂອງຊົນເຜົ່າອາຄາ ນຳໂດຍຜູ້ຍິງເດີທຸກຄົນເດີ ຄືວ່າອີກໍຫັ້ນແຫຼະ. ຄືຄຳວ່າອີນີ້ ຖ້າໃນພາສາໄຕລື້ກໍແທນນາມຄຳວ່ານາງເນາະ ນາງ ຫຼືວ່ານາງສາວຫັ້ນນະທຸກຄົນເນາະ. ແລ້ວອີກໍກໍຈະເປັນຊື່ຂອງຜູ້ຍິງແມ່ທັບທີ່ອອກໄປສູ້ຮົບກັບຄົນຫໍ ຫຼືວ່າຈີນຫໍໃນສະໄໝນັ້ນເນາະທຸກຄົນເນາະ. ເປັນການສັນລະເສີນຂອງຊົນເຜົ່າໄຕລື້ວ່າອີກໍເນາະ ເພາະວ່າມັນເປັນຊື່ຂອງແມ່ທັບຜູ້ຍິງອາຄາຜູ້ໜຶ່ງເນາະ ທີ່ເຂົາຕັ້ງຂຶ້ນມາຫັ້ນນະ. ແຕ່ວ່າມາເຖິງປັດຈຸບັນນີ້ ຫຼາຍໆບ່ອນກໍເອົາຄຳເວົ້າໂຕນັ້ນເນາະ ຄຳວ່າອີກໍນີ້ມາເປັນການບູລີໃຫ້ຊົນເຜົ່າອາຄາເນາະ. ທີ່ຈິງຊົນເຜົ່າອາຄາເອີ້ນຕົວເອງວ່າອາຄາເດີທຸກຄົນເດີ ບໍ່ມີຄຳວ່າອີກໍເນາະ. ອັນນີ້ຄືທີ່ໄປທີ່ມາວ່າອີກໍມັນມາຈາກໃສເນາະ ຄືມາຈາກໂຕນັ້ນແຫຼະທຸກຄົນ ມາຈາກຊື່ແມ່ທັບຂອງຊົນເຜົ່າອາຄາທີ່ຂ້ອຍບອກໄປເນາະ. ມັນເປັນການສັນລະເສີນເດ້ ທີ່ຈິງມັນເປັນການສັນລະເສີນທີ່ສາມາດປາບສັດຕູ ຫຼືວ່າສາມາດເອົາຊະນະກັບຜູ້ທີ່ບຸກລຸກ ຄືພວກຈີນເນາະ ມາບຸກລຸກອານາຈັກສິບສອງປັນນານະ. ແຕ່ວ່າມີແມ່ທັບຂອງຊົນເຜົ່າອາຄາ ອີກໍຫັ້ນເນາະ ມາຊ່ວຍໄວ້ຫັ້ນນະທຸກຄົນ. ກໍເລີຍວ່າ ໃນເສິກໃນຄັ້ງນັ້ນເນາະ ແປວ່າອານາຈັກສິບສອງປັນນາເປັນຜູ້ຊະນະ ກໍຄືໄຟຂອງອາຄາກັບສິບສອງປັນນານະ. ກໍເລີຍວ່າຊົນເຜົ່າໄຕລື້ກໍເລີຍຕັ້ງຊື່ຂຶ້ນມາວ່າອີກໍເນາະ ອີກໍເນາະ ເອີ້ນຕາມຊື່ຂອງແມ່ທັບຫັ້ນນະ. ແຕ່ທີ່ຈິງກະເປັນຄຳທີ່ ຢ່າງທີ່ບອກໄປ ເປັນຄຳທີ່ສັນລະເສີນຄຸນງາມຄວາມດີຂອງແມ່ທັບຜູ້ນັ້ນ ແລ້ວກໍແທນນາມຊື່ຂອງຊົນເຜົ່າເລີຍນະ. ແຕ່ທີ່ຈິງເຮົາເອີ້ນຕົວເອງວ່າອາຄາເດີທຸກຄົນເດີ. ບາງທີກໍການເລົ່າເລື່ອງອາດຈະບໍ່ເກາະໄກ່ກັນເນາະ ແຕ່ວ່າເຮົາກໍພະຍາຍາມຊິອະທິບາຍໃຫ້ເຂົ້າໃຈກັນເນາະ. ອັນນັ້ນແຫຼະທຸກຄົນ ເປັນທີ່ມາ ແຕ່ວ່າປັດຈຸບັນນີ້ຄື ສົມມຸດວ່າອາຂ່າທີ່ຢູ່ລາວ ເຂົາກໍຈະແທນນາມວ່າລາວກໍບໍ ຫຼືວ່າອາຂ່າທີ່ຢູ່ຝັ່ງໄທ ເຂົາກໍຈະແທນນາມວ່າອີກໍບໍ ຫຼືວ່າຢູ່ຊຽງຕຸງກໍ ຢູ່ຊຽງຕຸງ ຢູ່ພະມ້າຊີ້ນະ ກໍຈະມີພວກໄທຍາຍ ມີໄທລື້ ມີຫຍັງປົນກັບອາຂ່າຢູ່ແລ້ວ ເຂົາກໍຈະເອີ້ນວ່າອີກໍຫັ້ນນະ. ແຕ່ວ່າທາງອັນຈີນທຸກມື້ນີ້ ເຂົາກໍປ່ຽນວ່າອາຂ່າແລ້ວເນາະ. ສະນັ້ນ ພະຍາຍາມໃຫ້ເຂົ້າໃຈກັນ. ທີ່ຈິງຊົນເຜົ່າອາຂ່າກັບອີກໍ ຫຼືວ່າລາວກໍ ຫຼືວ່າກໍ ແມ່ນອັນດຽວກັນທຸກຄົນ. ແຕ່ວ່າຖ້າໃຜບໍ່ຮູ້ແລ້ວໄປເອີ້ນວ່າອີກໍ ຫຼືວ່າລາວກໍ ຫຼືວ່າກໍຫັ້ນນະ ພວກຂ້ອຍບໍ່ມັກເນາະ. ທີ່ຈິງກໍມັນຮູ້ສຶກວ່າແບບເປັນການບູລີກັນຫັ້ນນະທຸກຄົນ. ໃຫ້ເອີ້ນວ່າອາຂ່າດີກວ່າເນາະທຸກຄົນເນາະ. ແລະ ຫຼາຍຄົນຍັງສົງໄສວ່າ ອັນອາຂ່ານີ້ເປັນປະເທດບໍ່? ທີ່ຈິງບໍ່ໄດ້ເປັນປະເທດເດີ ອາຂ່ານີ້ຈະກະແຈກກະຈາຍໄປຫຼາຍໆປະເທດໃນອາຊຽນນີ້ເນາະທຸກຄົນເນາະ. ຄືຢ່າງທີ່ບອກໄປ ຕົ້ນກຳເນີດຂອງຊົນເຜົ່າອາຂ່າມາຈາກພຸ້ນເນາະ ມົນທົນຢູນນານ ສິບສອງປັນນາພຸ້ນແຫຼະທຸກຄົນ. ແລ້ວກໍຍ້ອນສະໄໝນັ້ນເກີດເສິກສົງຄາມອີ່ຫຍັງ ຫຼືວ່າຈີນມີການປ່ຽນລະບົບການປົກຄອງ ຫຼືວ່າການຊິໄປຫາບ່ອນທີ່ທຳມາຫາກິນໃໝ່ນະ ກໍເລີຍວ່າອົບພະຍົບມາທາງໃຕ້ເນາະ ທາງໃຕ້ຂອງລຸ່ມແມ່ນ້ຳຂອງນີ້ເນາະ. ບາງພາກສ່ວນກໍຍ້າຍໄປທາງອັນຝັ່ງພະມ້າ ບາງພາກສ່ວນກໍຍ້າຍອົບພະຍົບເຂົ້າໄປທາງອັນປະເທດໄທເນາະ ຢ່າງທີ່ປະເທດອັນຈັງຫວັດຊຽງລາຍກັບຊຽງໃໝ່ເນາະ ຫຼາຍຄືກັນເນາະ. ແລ້ວກະບາງພາກສ່ວນກໍອົບພະຍົບມາທາງອັນນີ້ ຝັ່ງລາວນີ້ເນາະ ໂດຍສະເພາະຢູ່ ສປປ ລາວ ຈະມີຫຼວງນ້ຳທາ, ຜົ້ງສາລີ, ອຸດົມໄຊ ແລ້ວກະບໍ່ແກ້ວເນາະ ມີສີ່ແຂວງ. ແລ້ວກະຢູ່ພາກເໜືອຂອງຫວຽດນາມ ທາງອັນແຂວງລາວກາຍ, ລາຍເຈົ້າ ແລ້ວກະດຽນບຽນຟູເນາະ ມີສາມແຂວງ. ກະຢູ່ຫວຽດນາມບໍ່ຄ່ອຍຫຼາຍປານໃດ ແຕ່ວ່າຈະຢູ່ທາງອາຂ່າປັດຈຸບັນນີ້ເນາະ ຈະຢູ່ທາງອັນຈີນພຸ້ນຫຼາຍກວ່າ ເພາະວ່າອັນນີ້ຈະເປັນຕົ້ນກຳເນີດຂອງຊົນເຜົ່າອາຂ່າເນາະ. ອັນນັ້ນແຫຼະທຸກຄົນ ໃຫ້ເຂົ້າໃຈກັນເນາະ ມັນເປັນຊົນເຜົ່າໜຶ່ງເນາະ ເປັນຊົນເຜົ່ານ້ອຍໆ ທີ່ອາດກະແຈກກະຈາຍຢູ່ຕາມທາງພາກເໜືອຂອງລາວ ແລ້ວກະພາກເໜືອຂອງໄທ ແລ້ວກໍພາກທາງອັນ ແມ່ນຫຍັງເກາະ ລັດຊານຂອງປະເທດພະມ້າ ແລ້ວກໍຢູ່ທາງພາກເໜືອຂອງຫວຽດນາມແດ່ເນາະ ແລ້ວກໍຢູ່ຕອນໃຕ້ຂອງຈີນເນາະ ເອົາງ່າຍໆເນາະ. ປັດຈຸບັນປະມານສະເລ່ຍແລ້ວປະຊາກອນປະມານ 3-4 ລ້ານຄົນເນາະ ຕາມສະຖິຕິທີ່ຂ້ອຍເບິ່ງມາປີ 2017 ເນາະ ແຕ່ວ່າຕອນນີ້ກໍບໍ່ແນ່ເນາະ. ອັນນີ້ລວມໄປທັງອັນຊົນເຜົ່າອາຂ່າ ແລ້ວກໍມັນຈະມີຊົນເຜົ່າຮານິເນາະ ຮານິນະ ຮານິຊູ ຮານິຊູ ເຂົາເນາະ ແຕ່ວ່າພາສາຄ້າຍໆກັນເນາະ ປະມານ 80%. ທີ່ຈິງຮານິກັບອາຂ່ານີ້ເຜົ່າດຽວກັນ ຄືຢູ່ໃນຕະກຸນດຽວກັນເນາະ ມັນພາສາກັນປາກເວົ້າປະມານ 80% ຄືກັນ ຄືເວົ້າງ່າຍໆ ຄືສາມາດສື່ສານກັນໄດ້ຫັ້ນນະ ກໍເລີຍວ່າຈັດຢູ່ໃນຊົນເຜົ່າອາຂ່າກັນໝົດເນາະ ປະມານ 3-4 ລ້ານຄົນເດີທຸກຄົນເດີ ກະຫຼາຍພໍສົມຄວນ ແຕ່ວ່າຍ້ອນກະແຈກກະຈາຍໄປຫຼາຍໆປະເທດ ກໍເລີຍວ່າບໍ່ມີເປັນແບບແຜ່ນດິນເປັນຂອງຕົວເອງຫັ້ນນະທຸກຄົນເນາະ. ຊິເຂົ້າໃຈກັນປະມານນີ້. ໂອເຄ ໂອເຄ ທຸກຄົນເນາະ ສຳລັບຄລິບນີ້ກໍເປັນການໃຫ້ຄວາມຮູ້ກ່ຽວກັບຊົນເຜົ່າຂອງຂ້ອຍເນາະ. ຢ່າງໜ້ອຍກໍເວລາເຂົ້າມາ FC ທີ່ເຂົ້າມາແລ້ວກໍຜູ້ໃດທີ່ບໍ່ທັນຮູ້ນະ ກໍຢາກໃຫ້ຮູ້ກ່ຽວກັບຊົນເຜົ່າອາຂ່າ ຫຼືວ່າທີ່ໄປທີ່ມາຂອງຊົນເຜົ່າອາຂ່າວ່າເປັນໃຜມາຈາກໃສເນາະ. ຄາວຫຼັງເນາະ ບໍ່ຕ້ອງເອີ້ນວ່າອີກໍເດີ ຫຼືວ່າກໍເດີ ເອີ້ນວ່າອາຂ່າກໍພໍເນາະ ເພາະວ່າພວກຂ້ອຍມັກຊື່ແບບນີ້ເນາະ ເພາະວ່າແທນນາມຕົວເອງວ່າອາຂ່າມາຕະຫຼອດຫັ້ນນະ. ໂອເຄ ຫວັງວ່າຊິມີປະມານນີ້ ແລ້ວກະຊິມີປະໂຫຍດແກ່ທ່ານຜູ້ຊົມທີ່ບໍ່ຫຼາຍກໍໜ້ອຍເນາະ ທີ່ກຳລັງຮັບຊົມຢູ່. ຖ້າໃຜມັກຄລິບແບບບ້ານໆ ກໍຢ່າລືມກົດໄລກົດຕິດຕາມຊ່ອງອາຂ່ານ້ອຍໄວ້ເນາະ ເວລາຂ້ອຍລົງຄລິບແລ້ວຈະໄດ້ເຫັນເນາະ. ໂອເຄ ແລ້ວເຈີກັນໃນຄລິບໜ້າທຸກຄົນ ສະບາຍດີ.